ຫຍັງອັນນີ້? ໂທ້ ມັນຄືມາຕຸ້ມຜ້າໄວ້ຄັກແທ້ອັນນີ້ເນາະ. ໂອ້ ຄັກໆໆໆ ພີ່ນ້ອງເອີຍເນາະ. ເອົາ ຕື່ນໆ ລູກຫຼ້າ. ໂອ້ ເພິ່ນຢ້ານລົດເພິ່ນໜາວ. ໂອ້ຍ ສົມບໍ່ແພງລົດອີ່ຫຼີຄົນນີ້ເນາະ. ໂດຍ ໂອ້ ຫົ່ມຜ້າໃຫ້ລົດ. ນ້ອງ ບໍ່ແມ່ນອີ່ຫຍັງກໍ ນ້ອງບຸນຂຽວເນາະ. ນ້ອງບຸນມີບໍ່? ຍັງບໍ່ທັນໄດ້ຊົງໄດ້ສຽບເລີຍເນາະ. ໂດຍ ບ່າວບຸນບອກວ່າຊ້ຳ. ໂອ້ ຍີ່ຫໍ້ ເບິ່ງ ເບິ່ງ ພີ່ນ້ອງເອີຍ ຍີ່ຫໍ້ໄຮເອີຢ່າງດີເດ້ນີ້ເນາະ. ເນາະ ປາດໂທ້ ແສງແດດແຈດຈ້າ ຍາມຊ່ວງເຊົ້າໆ ພີ່ນ້ອງເອີຍ ມື້ນີ້ເນາະ. ບ້ານເຮືອນຊານຂອງນ້ອງສອນຄືເກົ່າ ບັນຍາກາດຕອນ 8 ໂມງ 9 ໂມງເຊົ້າເນາະ. ຕອນນີ້ນ້ຳໃນນ້ອງເພິ່ນມາແລ້ວບໍ່ ພີ່ນ້ອງເອີຍເນາະ? ຫຼືວ່າຈັ່ງໃດ ອົດຜັກຄົນມີໄດ້ແລ້ວບໍ່? ກໍຖືວ່າລຳບາກຫຼາຍເນາະ ນ້ຳປະປານີ້ກໍ ໂອ້ ພີ່ນ້ອງເອີຍ ມີຂໍ້ເສຍແລະຂໍ້ດີ. ຂໍ້ເສຍເສຍດາຍກວ່າໂຕນີ້ເນາະ. ບໍ່ມາເປັນອາທິດສອງອາທິດແຫຼະ ມັນບໍ່ແມ່ນຫຳອອກເຫັບເບິດແລ້ວບໍ່ ພີ່ນ້ອງເອີຍເນາະ? ເວົ້າຂໍໂທດ ໂອ້ຍ ທາງນ້ອງສອນເພິ່ນນີ້ ອາບນ້ຳອາບທ່າຢູ່ບໍ່ເນາະ? ຕື່ນແລ້ວບໍ່ນ້ອງສອນ? ຫ້ວຍ ກໍໄດ້ຍິນແຕ່ສຽງຢູ່ຂ້າງໃນພຸ້ນ. ໃສ ເບິ່ງຫັ້ນ ເປີດເບິ່ງກ່ອນນະ. ຜູ້ ທາງຕູ້ພໍ່ເພິ່ນກໍ ໂອ້ຍເນາະ ເຮັດຫຍັງພໍ່? ແຈ້ງສະຫວ່າງຕາ. ນ້ຳຊິມາ ສະບາຍດີ ສະບາຍດີ. ຍັງບໍ່ມາຢູ່. ໂອ້ຍ ນ້ຳແບບນີ້ ຊ້າຈັກມື້ໃດເຂົາຊິປ່ອຍ. ນ້ຳຕົກອີກສະບາຍ ເປີດມື້ໃດກໍເປີດ ເນາະ. ນີ້ແຫຼະ ໂອ້ ມັນລຳບາກ ພີ່ນ້ອງ ລຳບາກນີ້ ເວລາເຮົາຊິຫົດຜັກຫົດຫຍັງ ຍາກ ອາບນ້ຳອາບທ່າກໍຍາກ ຍາກ. ໜາວໆແບບນີ້ ໃຜຊິໄປອາບນ້ຳຫ້ວຍເນາະ ຕອນເຊົ້າ. ອາບຕອນແລງໃຄຢູ່. ຄັນນ້ຳເຮົາເຈາະເອງນີ້ສະບາຍ ນ້ຳນັ້ນ ເປີດອຳໃດກໍໄດ້. ໄຟຟ້າແບບມັນບໍ່ໄດ້ຢຸດເດ້ ມັນແລ່ນຕະຫຼອດ. ອັນນີ້ເທື່ອຂາດເປັນເດືອນ ໂອ້ ເຂົາບອກ. ບໍ່ໄຫວດອກອັນນີ້ ພີ່ນ້ອງເອີຍ. ເພິ່ນແຈ້ງວ່າຈັກມື້ກໍເພິ່ນເວົ້າ ຈັກແຫຼະ. ປະມານຈັກສອງອາທິດ ເພິ່ນບອກວ່າ ວັນທີ 25 ພຸ້ນ. ໂອ້ຍ ພີ່ນ້ອງເອີຍ ທິດສອງທິດເນາະ ບໍ່ໄຫວດອກ. ອັນນີ້ຜັກຫຍ້າຫາຫຸ່ນຕາຍເບິດແລ້ວ ອັນນີ້ ພີ່ນ້ອງເອີຍ. ແລ່ເຂົ້າ ແລ່ເຂົ້າເດ້. ອ້າຍເຮົາໄປຖາມ ເອົາ ຍັງອີກສອງອາທິດເນາະ. ອ້າຍເຮົາຢູ່ນີ້ ເຮືອນມັນໃກ້ໆນີ້ ມັນກໍໃຊ້ນ້ຳນີ້ຄືກັນ. ໃຊ້ລົດລາງເຮົາເບິ່ງຂ້າງກ່ອນ ພີ່ນ້ອງເອີຍ ທາງໃນພຸ້ນ. ໂດຍ ເນາະ ໂດຍ. ຫ້ວຍ ໂອ້ ຫຍັງອັນນີ້? ໂທ້ ມັນຄືມາຕຸ້ມຜ້າໄວ້ຄັກແທ້ອັນນີ້ເນາະ. ໂອ້ ຄັກໆໆໆ ພີ່ນ້ອງເອີຍເນາະ. ເອົາ ຕື່ນໆ ລູກຫຼ້າ. ໂອ້ ເພິ່ນຢ້ານລົດເພິ່ນໜາວ. ໂອ້ຍ ສົມບໍ່ແພງລົດອີ່ຫຼີຄົນນີ້ເນາະ. ໂດຍ ໂອ້ ຫົ່ມຜ້າໃຫ້ລົດ. ແລ້ວເອົານັ້ນຮອງຢູ່ບໍ່ ອັນຢ້ານມັນລາຍ. ໂດຍ. ລົດງາມກໍແບບນີ້ແຫຼະ ພີ່ນ້ອງເອີຍ. ສະໄໝຂ້ອຍຊື້ລົດໃໝ່ແຕ່ກີ້ກໍຄືກັນ. ໂດຍ. ລ້າງຄູ່ມື້ເນາະ. ໂດຍ. ລ້າງແລ້ວກໍບໍ່ມີວັນມີມີ ບໍ່ໃຫ້ຕອມນະເນາະ. ໂດຍ. ໂອ້ຍ ມີຫຍັງຊັ້ນອັນນີ້? ໂອ້ ໄດ້ແລ້ວບໍ່ນີ້? ໂດຍ ໄດ້ລະ. ໃຜເອົາມາໃຫ້ມຶງຢູ່ ອັນນ້ອງ? ເອົາບຸນ. ໃສ່ໆໆ ເອົາລົດອອກມາກ່ອນຊັ້ນມາ. ເອົາລົດອອກມານອກກ່ອນ ບາດນີ້ເບິ່ງ ຂໍເບິ່ງກ່ອນ. ໂອ້ ຄັກເດີນີ້ ພີ່ນ້ອງເອີຍ ມີເລື່ອງລາວດີໆ ມີຕູ້ຍົງຕູ້ເຢັນເນາະ ຍີ່ຫໍ້ໄຮເອີຢ່າງດີ. ຫ້ວຍ ມັນກໍໄດ້ກິນນ້ຳເຢັນຕົວະ ສະບາດນີ້ເນາະ. ໂອ້ ເນາະ ມັນໝົດ ຕ້ອງເອົາແນວນັ້ນຮອງເດ້ພີ່ນ້ອງເອີຍ. ມາ ອອກມາ ຕື່ນໆ ລະ ນ້ອງຫຍັງເກາະ ນ້ອງບຸນຂຽວ ນ້ອງ ບໍ່ແມ່ນອີ່ຫຍັງເກາະ ນ້ອງບຸນຂຽວເນາະ ນ້ອງບຸນມີບໍ່ ນ້ອງ ໄໝ້ຕະຫຼອດໂດດເຈົ້າເນາະ ໄໝ້ຕະຫຼອດເດ້ພີ່ນ້ອງເອີຍ. ໄປລຸຍບ້ານນ້ອງຫົງນ້ອງຫົວມາກໍຄືໄໝ້ຄືເກົ່າເນາະ ມາລົດຊຸມຂ້ອຍເດ້. ໄດ້ຈັກອັນນັ້ນນະ ກິໂລລະເຈົ້າຂີ່? ພໍດີງາມເດ້ນີ້ພີ່ນ້ອງເອີຍເນາະ 009999 ຫາກໍໄດ້ 90 ກິໂລ. ໂອ້ຍ ຍັງບໍ່ໄດ້ນີ້ ຫາກໍຂີ່ນີ້ນີ້ເນາະ ຍັງບໍ່ໄດ້ຂີ່ຫຼາຍນີ້ 99 ຫາກໍໄດ້ 100 ກິໂລເອງເນາະ. ໂດຍ ສ່ຳແລ່ນເມືອບ້ານຂ້ອຍນີ້ ອັນນີ້ພີ່ນ້ອງເອີຍເນາະ. ໃສ່ເບິ່ງຢູ່ຫັ້ນເຈົ້າ ຍັງບໍ່ທັນໄດ້ສົ່ງໄດ້ສຽບເລີຍເນາະ. ໂດຍ ບ່າວບຸນບອກວ່າຊ້ຳມືກ່ອນ. ບ້າ ໃຜຊິໄປປານນັ້ນ ຄືນດຽວກໍໄດ້ແລ້ວ ສຽບໂລດບາດນີ້. ເອີຍເນາະ ຊິເວົ້າປານນັ້ນ ໂອ້ຍ ໂອ້ຍ ເບິ່ງ ເບິ່ງ ພີ່ນ້ອງເອີຍ ຍີ່ຫໍ້ໄຮເອີຢ່າງດີເດ້ນີ້ເນາະ. ອັນນີ້ເກັບໄວ້ໃສ່ເສື້ອຜ້າກໍໄດ້ເດ້ນ້ອງເອີຍເນາະ. ໂດຍ ເກັບໄວ້ອັນໃສ່ເສື້ອຜ້າ ອັນປາດອັນນີ້ລົງອີກ ຈະລົງ ດຽວເຮົາພັບເກັບຢູ່ຂ້າງໆຫັ້ນກໍໄດ້ເນາະ. ໂດຍ ໂອ້ ອັນນີ້ເກັບໄວ້ ເກັບໄວ້ໂຕນີ້. ນີ້ມີໃບຫຍັງບໍ່ ຮັບປະກັນຢູ່ນີ້? ບໍ່ມີເນາະ. ນີ້ ສຽບໂລດນ້ອງເອີຍ ເຈົ້າຊິໄດ້ກິນນ້ຳແລ້ວເວົ້າເນາະ. ໂດຍ ຊື້ໝູຊື້ໝາມາແຊ່ໄວ້ແລ້ວບາດນີ້ເນາະ. ເບິ່ງຫັ້ນ ປາດ ອັນນີ້ໃບຮັບປະກັນເພິ່ນ. ຈັກແຫຼະ ບໍ່ ເອົາໃບຮັບເງິນ ໃບເພິ່ນຈ່າຍ. ໂດຍ 4 ລ້ານ ພີ່ນ້ອງເອີຍ. ໂອ້ ແພງເນາະ. 4 ລ້ານກີບ. ເອົາ ອັນນີ້ແຫຼະ ໂຕນີ້ພີ້ ໃບອັນນີ້ ໃບອັນນີ້ມັນຊື່ໃບເຊີ ໃບຄູ່ມືເນາະ ໃບອັນເບິ່ງອັນນັ້ນຊື່ໆ. ມີແຕ່ວ່າເກັບໂຕນີ້ໄວ້ແຫຼະ ໄດ້ລະ ຮັບປະກັນປີໜຶ່ງ ເພິ່ນຮັບປະກັນປີໜຶ່ງ. ຊາວລະບ່າວຊື້ຮ້ານນີ້ແຕ່ເກົ່າເດ້ ຄຳບ່າວບຸນເພິ່ນຊິຊື້ຮ້ານເກົ່າ ຮ້ານອັນດຽວກັນຢູ່ບໍ່ ພີ່ນ້ອງເອີຍເນາະ. ໂອ້ ໄປເນາະ ລອງເບິ່ງຢູ່ຫັ້ນເນາະ. ເຖິງຢູ່ບໍ່ ສາຍຟືນສາຍໄຟ? ໂທ້ ນີ້ ບໍ່ຕ້ອງເຮັດຫຍັງມັນ ເພິ່ນປັບມາໃຫ້ເບິດແລ້ວ ມີແຕ່ສຽບໄຟຊື່ໆເດີ. ນີ້ເພິ່ນຕັ້ງມາເບິດແລ້ວ ເພິ່ນຕິດຕັ້ງໃຫ້ເບິດແລ້ວ. ເຮົາບໍ່ຕ້ອງໄປວິດໄປຫຍັງມັນອີກເນາະ. ງາມຂະໜາດ ຍ່ອມເຍົາ ບໍ່ນ້ອຍບໍ່ໃຫຍ່ ພີ່ນ້ອງເອີຍເນາະ. ພໍດີພໍດີ. ນ້ຳຢາມັນສະເທືອນແຄ່ 2-3 ຊົ່ວໂມງ ເຮົາກໍສຽບໄດ້ແລ້ວ. ມີແຕ່ຊິຕັ້ງໝ່ອງໃດ ໝ່ອງນີ້ເລີຍບໍ່? ໝ່ອງນີ້ແຫຼະມັນ ອັນນັ້ນເນາະ ມັນໃກ້ປັກສຽບ. ບໍ່ ຢູ່ຫັ້ນສະບາຍ ຖອດປຶກ ຖອດປຶກ. ຕັ້ງບ່ອນນີ້ມີປັກສຽບໃໝ່. ຕ້ອງຊື້ປັກສຽບໃໝ່ມາອີກ. ລອງເບິ່ງຢູ່ຫັ້ນ ມັນໄຟເຂົ້າຢູ່ບໍ່? ລອງສຽບເບິ່ງຢູ່ ລອງຢູ່. ຂ້ອຍບໍ່ກ້າເດ້ ຂ້ອຍຢ້ານໄຟຊັອດ. ລອງເບິ່ງຢູ່ເດີ ເບິ່ງກັນເດີ. ໂອ້ ບໍ່ເຖິງເນາະ. ຫຍັບອີກ ຫຍັບອີກ. ນ້ຳຢາມັນໄດ້ແລ້ວເນາະ 2-3 ຊົ່ວໂມງກໍໄດ້ແລ້ວ. ໂອ້ ຕ້ອງໄດ້ຊື້ປັກສຽບອີກເດີຊັ້ນນີ້. ບໍ່ໄດ້ ບໍ່ໄດ້ເນາະ. ເນາະ ພີ້ຕ້ອງເອົາປັກສຽບໂຕນີ້ພີ້. ຕ້ອງໄປຊື້ປັກສຽບຢູ່ຮ້ານຫວຽດອີກຊັ້ນເນາະ ມາໃສ່. ແຕ່ເຈົ້າເອົາມາ ເອົາໄວ້ນີ້ເນາະ. ໂດຍ ຕ້ອງເອົາມາໄວ້ມຸມນີ້ ຂ້ອຍວ່າຄືລະ. ໂດຍ ເໝາະຢູ່. ເອົາສູດມາໂລດ ສູດມາ ສູດມາ. ມັນຈັ່ງບໍ່ເກະກະ ເຮືອນຈັ່ງບໍ່ຮົກ. ພີ່ນ້ອງ ເພິ່ນໄດ້ອັນນີ້ເດີມື້ນີ້. ນີ້ເດ້ ພໍດີງາມ. ແງະເຂົ້າຫັ້ນ ຍ່າງເຂົ້າມາກັບ ໂອ້ຍ ຢູ່ນ້ຳເດີ ປຶບ. ບ້າເນາະ ໄດ້ແລ້ວ ຄົບເບິດແລ້ວບາດນີ້ ພີ່ນ້ອງເອີຍ. ນ້ອງເພິ່ນຂາດແຕ່ຢ່າງດຽວ ຄືພໍ່ແມ່ພີ່ນ້ອງເພິ່ນເວົ້າຫັ້ນແຫຼະບາດນີ້ ລູກເມຍເນາະ. ຫາເຮັດວຽກເຮັດງານເນາະນ້ອງເນາະ. ຍັງບໍ່ພ້າວວົນພ້າວສົນກັບເລື່ອງນີ້ປານໃດດອກ ນ້ອງເພິ່ນກໍໄດ້ເນາະ. ໂດຍ. ສົນຢູ່ບໍ່ຈັກລາວກໍໄດ້ເນາະ ແມ່ນເນາະ ສົນຢູ່ ແຕ່ວ່າຄ່ອຍຫາໄປເນາະນ້ອງເນາະ. ໂດຍ. ຫາເລືອກເບິ່ງຄົນທີ່ຮັກເຮົາ ຫາຄົນທີ່ຈະມາເຮັດສ້າງມາສາຊ່ອຍກັນ. ສົມມຸດວ່າເຈົ້າມີເມຍແລ້ວນີ້ ເຈົ້າຢາກເຮັດຫຍັງຢູ່ໃນເຮືອນໃນຊານເຈົ້າ ແບບວ່າທຸລະກິດ ການຄ້າການຂາຍ ຢາກເຮັດຢູ່ບໍ່? ບໍ່. ບໍ່. ເອົ້າ ຊິເຮັດຂຶ້ນກ້ວຍຫັ້ນ. ເອີ ຊິຮັບກ້ວຍ ຂຶ້ນກ້ວຍຢູ່ໜ້າບ້ານນີ້. ໂດຍ. ໂອ້ ຄັກຢູ່ເດ້. ໂດຍ. ເພາະວ່າກ້ວຍມັນມີຕະຫຼອດເດ້ຢູ່ພີ້ເນາະ. ໂດຍ. ມີແຕ່ກ້ວຍຫັ້ນແຫຼະ ຢູ່ເຮົາໃສ່ນີ້ ຄັນມີນັ້ນໃສ່ນີ້ຄືນ ແລ້ວກໍ ໃສ່ອອກມາເບິ່ງຢູ່ ມາເບິ່ງຢູ່ ມາເບິ່ງບອກພີ່ບອກນ້ອງເພິ່ນຢູ່ເນາະ. ແຕ່ວ່າ ຄຳນັ້ນນັ້ນ ນີ້ເນາະ. ໂດຍ. ເກາະຫຼັງຄາລົງມານີ້ເນາະ. ໂດຍ. ເກາະລົງມາໃຫ້ມັນສຸດໝ່ອງຫ້ອງນ້ຳເຈົ້າພີ້. ໂດຍ. ໃຫ້ມັນເປັນອັນດຽວກັນມາແຕ່ພຸ້ນ ປຶບ ແລ້ວກໍເອົາກ້ວຍມາໄວ້ນີ້. ໂດຍ. ເອີ ກ້ວຍເທພື້ນໄດ້ຫຍັງ ແລ້ວກໍເອົາກ້ວຍມາໄວ້ນີ້ ເອົາຂຶ້ນລົດຢູ່ນີ້ເນາະ. ເອີ ແບບສົມມຸດວ່າອັນເຮັດແບບນີ້ກໍມັນ ເຮົາຕ້ອງໄປຮັບກ້ວຍຈາກຄົນນຳບ້ານບໍ່? ໃຫ້ຄົນມາສົ່ງຢູ່ນີ້ບໍ່ ຫຼືວ່າແນວໃດ? ບໍ່ ແບບເຮົາປູກກ້ວຍເຮົາເອງຢູ່ບ້ານ ເຮົາປູກຫຼາຍ. ອໍ ປູກຫຼາຍແລ້ວເຮົາໄປຂຶ້ນໄປຕັດເອົາ. ເປັນໄຮ່ສວນ ເຮົາປູກຫຼາຍແລ້ວເຮົາຕັດ ຂຶ້ນມາຕັດແລ້ວເຮົາ ມື້ອື່ນຈຶ່ງ ສົມມຸດວ່າເຮົາຕັດມື້ນີ້ ມື້ອື່ນຈະເຮົາຂາຍ. ເອີ ຊິສະບາຍເຮົາເອງ. ຖ້າມາວາງໄວ້ນີ້ເນາະ. ໂດຍ. ເອົາ ສົມມຸດວ່າແບບວ່າເຈົ້າຊື້ຕໍ່ຈາກຄົນອື່ນຊີ້ເດ ໄດ້ບໍ່? ຊື້ຕໍ່ກໍໄດ້. ຊື້ແບບລາຄາຖືກໆມາ ໂດຍ ແລ້ວກໍສົ່ງຕໍ່ໃຫ້ລົດໃຫຍ່ເພິ່ນນະ. ໄດ້ໝົດ. ໄດ້ຄືກັນເນາະ. ເພິ່ນຂາຍໃຫ້ລົດໃຫຍ່ນີ້ໂລເທົ່າໃດ? ໂລໄດ້ 2000 2500 ໂລໜຶ່ງນະ. ຖ້າສົມມຸດເຈົ້າຊື້ນຳຊາວບ້ານໄດ້ບາດນີ້? ຊື້ນຳຊາວບ້ານກໍໂລ 2000 ກຳໄລ 500. ໄດ້ 500 ຫັ້ນເນາະ ເຮົາບໍ່ໄດ້ອອກແຮງເນາະ. ໂດຍ. ມີແຕ່ຮັບມາຈາກຄົນແກ່ໆມາໃຫ້ ແລ້ວກໍວາງໄວ້ຊື່ໆເນາະ. ໂດຍ. ແລ້ວກໍຍໍຂຶ້ນ ລົດໃຫຍ່ເພິ່ນກໍມາຍໍເອົາເອງ. ໂດຍ ຕິດຊິງແລ້ວກໍຍໍ. ເອີ ກິນໂລໜຶ່ງ 500 ກໍເອົາແລ້ວເນາະ ເຄືອໜຶ່ງໄດ້ 4-5,000 ກໍເອົາແຫຼະເນາະ. ໂດຍ. ໂອ້ ໄດ້ຢູ່ເດ້ນ້ອງເອີຍ ໄດ້ຢູ່ເດ້. ໄດ້ ເນາະ ຖ້າເຈົ້າເຮັດໂຕນີ້ກໍໄດ້ຢູ່ເດ້ ຂ້ອຍວ່າເດີເນາະ. ໄດ້. ເອີ ໄດ້ເດ້ນີ້ພີ່ນ້ອງເອີຍ ເຮັດໃຫ້ມັນສະອາດສະອ້າງ ໝ່ອງທີ່ພຽງໆນີ້ເນາະ ປັບໜ້າໂຕນີ້ໃຫ້ມັນພຽງ ເທພື້ນ ຄືນ້ອງເພິ່ນເວົ້ານີ້ພີ່ນ້ອງເອີຍ. ລູກເມຍມານັ່ງຖ້າເຝົ້າກ້ວຍຢູ່ນີ້ ນ້ອງສອນເພິ່ນກໍຂຶ້ນໄປແກ່ກ້ວຍຢູ່ເທິງພູ ເມຍນັ່ງເຝົ້າຖ້າເນາະ ເອົາລູກຢູ່ເຮືອນ ຂາຍກ້ວຍຢູ່ເຮືອນ. ເອີ ເຂົ້າທ່າຢູ່ເດ້ ຂ້ອຍວ່າເນາະ ແບບຮ້ານຄ້າຮ້ານຂາຍຊີ້ເດ້ ບໍ່ຢາກໄດ້ບໍ່? ບໍ່ ບໍ່ໄດ້ຄິດດອກນັ້ນ ມັນຫຼາຍຄົນແລ້ວ ວຽດນີ້ຮ້ານຄ້າ ສາມ ຍາດກັນໂພດເນາະ. ບໍ່ຢາກຍາດກັນ. ຮ້ານເຝີເດ້ ເຝີ ຮ້ານກ໋ວຍຕຽວ ຮ້ານກັບເຂົ້າກັບນ້ຳ ນັ່ງກິນຮ້ອນໆຢູ່ໜ້າບ້ານ ຊົງຊິຄັກແທ້ ຂ້ອຍວ່າບ້ານເຈົ້າ ຢູ່ແຖວນີ້ ເດັກນ້ອຍເລັກໆ ຢາກກິນເຂົ້າຕົ້ມເຂົ້າໜົມແລ່ນມາ ຄັກຢູ່ໃດ ຢາກເຮັດ ແຕ່ມັນບໍ່ມີ ມັນແພງ ມັນມີທຶນໂຕນັ້ນເນາະ. ຕ້ອງໃຊ້ທຶນຫຼາຍ ແລ້ວກະມັນກໍຕ້ອງຢູ່ກັບລູກເມຍເຈົ້າອີກເນາະ. ໂດຍ ວ່າເພິ່ນຊິເຮັດເປັນບໍ່ ກ໋ວຍຕຽວເຝີ ພີ່ນ້ອງເອີຍ ຄັກຢູ່ເດ້ຂ້ອຍວ່າ ຍາມເຊົ້າໆແບບນີ້ ລົມໜາວໆແບບນີ້ ສົດນ້ຳຮ້ອນໆ ພີ່ນ້ອງເອີຍເນາະ. ຫ້ວຍ ເຂົ້າທ່າເດີຂ້ອຍວ່າເດີ. ເອີ ໄປທາງໃດເດ້ທາງນັ້ນ? ອໍ ໂທ້ ແກ່ໄມ້ໄປແລ້ວ ບ້ານນ້ອງເຈືອງບໍ່? ມື້ນີ້ບໍ່ເນາະ ນ້ອງເຈືອງເພິ່ນກະໄມ້ຊິມາຈັກມື້ນີ້ ຕາມເບິ່ງ. ກາຍເນາະ. ຮະ ບໍ່ແມ່ນເນາະ. ເອີ ເພິ່ນມ້າງຮຽບຮ້ອຍແລ້ວ ເຮືອນລາວກໍໄດ້ ນ້ອງສອນເດີ. ໂດຍ. ເອີ ຄິດວ່າໃຫ້ເຈົ້າໄປມ້າງຊ່ອຍລາວຢູ່ມື້ວານນີ້. ໂດຍ. ລາວໄປໃສ່ຜູ້ດຽວ ລາວໝຸ່ນອຸ້ຍຕຸ້ຍເນາະ. ມີແຕ່ພຸ້ນແຫຼະ ຍາມວຽກຍາມເວັນ ຈັ່ງໄປແບກໄມ້ແບກຕອກ ແບກຊົງແບກເສົາຊ່ອຍລາວມາພີ້ບາດນີ້. ໂດຍ. ມາໝ່ອງຮ້ານໃໝ່ລາວພີ້ ອັນນ່າ ເຮືອນໃໝ່ລາວພີ້ເນາະ. ໂດຍ. ກະ ໂອ້ ພີ່ນ້ອງເອີຍ ສົມບູນແບບແລ້ວ ນ້ອງສອນເພິ່ນກໍໄດ້ເນາະ. ຍັງແຕ່ນີ້ແຫຼະ ເລື່ອງວາງແຜນອະນາຄົດບາດນີ້. ມີແຕ່ຄ່ອຍເຮັດເອົາເດີນ້ອງເດີ ຢູ່ນຳຊຸມ ຢູ່ເຈົ້າເອງແຫຼະບາດນີ້. ໂດຍ. ເນາະ ຢູ່ກັບເຈົ້າເອງ ຖ້າຢາກນອນຢູ່ຊື່ໆກໍໄດ້ເນາະ ຖ້າຢາກອັນສ້າງຢາກສາກໍໄດ້ເນາະ. ມີຕົ້ນທຶນເບິດແລ້ວບາດນີ້ ເຮືອນຊານບ້ານຊ່ອງຄົບສົມບູນແບບເນາະ ລົດກໍມີ ຕູ້ເຢັນກໍໄດ້ ໄຟກໍເຂົ້າ ນ້ຳບໍ່ໄຫຼພີ່ນ້ອງເອີຍ ນ້ຳບໍ່ໄຫຼ ໄຟສະຫວ່າງເນາະ ຂາດແຕ່ເມຍຢູ່ຂ້າງໆ ເທົ່ານັ້ນແລ້ວພີ່ນ້ອງເອີຍ. ໃສເຮົາມາຢາມເບິ່ງຢູ່ນະ. ຢາມເບິ່ງອັນຜົນລະປູກເຈົ້າມື້ວານນີ້ ອອກຢູ່ບໍ່? ຈັກຊິອອກຢູ່ບໍ່? ລອງເບິ່ງ ລອງເບິ່ງ. ຍັງ. ເອີຍ ປຶບ ຍັງບໍ່ໄດ້ອອກຊ້ຳ. ໂອ້ ຍັງເນາະ. ມັນບໍ່ໄດ້ເນົ່າໄດ້ຫຍັງຕິ? ບໍ່. ອີກມື້ໜຶ່ງ ຂ້ອຍວ່າເຈົ້າບໍ່ກຽນປາຍມັນໄປຈັກ. ບໍ່. ຂ້ອຍເຫັນນຳໂທລະທັດນະ ເພິ່ນເຮັດອັນວ່າ ເອົາມີດກີດໝ່ອງຫົວມັນອອກໜ້ອຍໜຶ່ງ. ຈີກຫົວມັນຕາຍເລີຍ ຄາແຕ່ຫົວມັນ. ຄາຫົວມັນຖິ້ມ. ເອົາມາເບິ່ງສວນ ສວນເພິ່ນກໍໝາກແຕງ ເຈົ້າຢ່າໃຫ້ມັນດົນເດີນ້ອງເດີ. ໂດຍ. ກຳນັ້ນກໍເອົານ້ຳຈັກຄຸໜຶ່ງຫັ້ນ ຫິ້ວມາຖອກໃສ່ ຖອກໃສ່ຂຸມມັນ. ໂດຍ. ມັນຈັ່ງອອກເນາະ. ໂຕ ເຮັດຈັ່ງໃດລະບາດນີ້ພີ່ນ້ອງເອີຍ ນ້ຳບໍ່ມີ. ຄັນນີ້ເຮົາມັນລຳບາກນ້ຳແບບນີ້. ອັນໃຊ້ນ້ຳເຈາະອັນສະບາຍ ເຮົາຊິປ່ອຍ ເປີດຍາມໃດກໍໄດ້ເນາະ. ເຮົາຢາກໄດ້ຍາມໃດກໍເປີດເອົາໂຕນະ. ອັນນີ້ບາງເທື່ອກໍເປັນເດືອນກໍມີນ້ຳ ນີ້ເຮົາຍອມ ໄດ້ພີ່ນ້ອງ ແບບວ່າມັນກໍ ມັນຖືກເນາະ. ເຂົ້າໄຟກໍແຄ່ 5 ລ້ານໜຶ່ງ ເຂົ້ານ້ຳພີ່ນ້ອງ. ໂດຍ. ແຕ່ວ່າໂຕເຈາະນີ້ມັນ 20 ລ້ານພຸ້ນເດ້ເນາະ. ໂດຍ. ມັນກໍຕ່າງກັນຫຼາຍ ແຕ່ວ່າເອົາລຸ້ນເບິ່ງນ້ອງຫົວກໍຊິໄດ້ ເພື່ອຊິໄດ້ເຈາະກໍຍັງບໍ່ໄດ້ຢູ່ ນ້ອງເພິ່ນກໍໄດ້ ຖ້າມື້ນັ້ນມື້ນີ້ຢູ່. ໂອ້ຍ ພີ່ນ້ອງເອີຍເນາະ ຍາກ ຊິເຈາະນ້ຳແຕ່ລະເທື່ອກໍຄືວ່າຍາກແທ້ໆເນາະ. ທາງເຂົ້າບ້ານລາວມັນຍາກເນາະ. ໄປກັນພີ່ນ້ອງເອີຍ ຕອນເຊົ້າໆແບບນີ້ກໍບໍ່ມີຫຍັງຫຼາຍ ແວະມາປຸກນ້ອງສອນເພິ່ນເນາະ ພີ່ນ້ອງເນາະ. ພີ່ ຕົ້ມໝໍ້ນ້ຳຮ້ອນ. ໂອ້ ພໍ່ລາວກິນນ້ຳຮ້ອນເນາະ. ໂດຍ. ພໍ່ເຈົ້າກິນນ້ຳຮ້ອນເນາະ. ອໍ ໄປຊະເນາະ ຫາກິນເຂົ້າກິນນ້ຳ. ຍັງກິນເຂົ້າແລ້ວບໍ່ມື້ນີ້? ກິນຍັງ ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນຢູ່. ບໍ່ມີແນວກິນ. ມີກິນ. ອ້າຍກໍຍັງບໍ່ທັນໄດ້ກິນຄືກັນເດ້ນີ້. ໂດຍ. ໄປບໍ່ ໄປບໍ່ ໄປກິນຢູ່ຮ້ານໄປ ໄປ. ຢ່າລະ. ກິນເຝີ. ຢ່າລະ ກິນໂລດ. ບໍ່. ຕົ້ມໝີ່ກິນ. ບໍ່ໄດ້ໄປດິນນ້ອງຫົວອີກບໍ່? ໄປບໍ່? ຈັກລະ ຢ້ານໄປຊ່ອຍອ້າຍເຈືອງ. ຢ້ານຊ່ອຍອ້າຍເຈືອງ. ໄປມ້າງເຮືອນຊ່ອຍລາວເນາະ. ໂດຍ. ເພາະວ່າລາວມ້າງລຽບຮ້ອຍແລ້ວ. ໂດຍ. ມີແຕ່ແບກເສົາ. ແບກເສົາກັບແປງເຮືອນ. ມີແຕ່ແບກເສົານີ້ມານີ້. ໂດຍ. ໄວ້ໄປຊ່ອຍທາສີຊະດອກ. ສະບາຍດີ ສະບາຍດີເນາະ. ຊ່ອຍທາງນີ້ກ່ອນກໍໄດ້ເນາະ ທາສີກໍເຮົາທາເອງກໍໄດ້ ດຽວມື້ໜ້າມື້ໃນກ່ອນຈັ່ງໄປດິນໃໝ່ເນາະ. ເພາະວ່າທາງນັ້ນກໍງານບໍ່ໄດ້ໜັກຢູ່ພີ້ນະພີ່ນ້ອງເອີຍ ງານໜັກເນາະ ຕ້ອງແບກຫຼັກໄມ້ຫຼັກຕອກ. ໂອ້ ສຳຄັນຢູ່ ເອົາຊ່ອຍກັນຍາມວຽກຍາມງານເນາະ. ໂດຍ. ຮັກແພງກັນໄວ້ ມີຫຍັງຊ່ວຍເຫຼືອກັນພີ່ນ້ອງເອີຍເນາະ. ໂອ້ ຄັກເດີ ລົດເຈົ້າມັກຫຼາຍພີ່ນ້ອງເອີຍ. ແຕ່ວ່າທຸກສິ່ງທຸກຢ່າງມັນກໍດີຢ່າງເສຍຢ່າງເນາະ. ໂດຍ. ຕົວນີ້ມັນຊິໄດ້ຈັກອັນສະເຕັບແບບລອບລົງໜ້ອຍໜຶ່ງ ຄືຂອງນ້ອງຫົວກະພາຍນອກກະບໍ່ຄ່ອຍງົດງາມປານໃດ ແຕ່ວ່າຈັກດີນະພີ່ນ້ອງເອີຍ. ກະເອົາ ກະໄດ້ຢ່າງເສຍຢ່າງຄືເພິ່ນເວົ້າຫັ້ນແຫຼະ. ອັນນີ້ກະ ໂອ້ຍ ສ່ຳຊິຂີ່ຈົນອາຍຸລືມພຸ້ນແຫຼະ. ອັນນີ້ພີ່ນ້ອງເອີຍ ລຸ້ນລູກຍັງຂີ່ໄດ້ເນາະ ຢູ່ທີ່ເຈົ້າຮ່ຳໄຫ້ເອົາ. ໂດຍ. ໝັ່ນປ່ຽນດິນເນາະ ດິນນີ້ສຳຄັນເດ້ພີ່ນ້ອງ. ຂີ່ອີກຈັກໜ້ອຍໜຶ່ງກະ ເຮົາເບິ່ງເຂັມໄມ້ມັນຮອດອັນນັ້ນກໍໄດ້ ຮອດ 1000 ໄປປ່ຽນເນາະ ບໍ່ຮອດກໍໄດ້ ປ່ຽນເລື້ອຍດີໂຕນີ້ ປ່ຽນດິນນີ້ ເຮົາໝັ່ນປ່ຽນ ເຮົາຂີ່ປະມານເດືອນສອງເດືອນປ່ຽນ ມັນຈັ່ງຊິເຮັດໃຫ້ເຄື່ອງມັນສະຕາດຜິດຕິດງ່າຍ. ໂດຍ. ເນາະ. ໂດຍ. ບໍ່ໄປບໍ່ ກິນເຂົ້າໄປ. ໂດຍ. ກິນເຂົ້ານຳກັນ. ສະບາຍດີ ໄປກິນເຂົ້ານຳກັນເນາະ. ຢ່າລະ. ໂອ້ຍ ຕາຍພີ່ນ້ອງ ບໍ່ມີແນວກິນຊ້ຳ. ຂ້ອຍກໍແລ່ນມາພີ້ເລີຍ ອອກຈາກຫ້ອງ ຫ້ອງຢູ່ໃກ້ໆນີ້ແຫຼະພີ່ນ້ອງເອີຍ ຫ້ອງນອນໃກ້ບ້ານນ້ອງເພິ່ນ ກໍເລີຍມາພີ້ເລີຍ ບໍ່ໄດ້ຊື້ມາເນາະ. ຢ່າແລ້ວ. ດຽວຊ່ວງພຸ້ນແຫຼະ ຕອນຊ່ວງບ່າຍຊິເຂົ້າມາຫາໃໝ່ ຊ່ວງນັ້ນຍໍໄມ້ຍໍຕອກຊ່ອຍເຈືອງ ດຽວຊິຊື້ຂອງກິນມາສູ່ກິນເດີ. ໂດຍ. ເອົາ ພີ່ນ້ອງ ໂອ້ ດີໃຈນຳເດີ ໄດ້ຕູ້ເຢັນງາມ. ໂດຍ ເນາະ. ພີ່ນ້ອງ ທຳໃຫ້ເອົາໄປຖະໜອມອາຫານເນາະ. ນີ້ແຫຼະ ໝ່ອງຫຼັບໝ່ອງນອນນ້ອງເພິ່ນກໍ ໂອ້ຍ ພີ່ນ້ອງເອີຍ. ແຕ່ວ່າຕຽງມັນຢາກນ້ອຍເນາະ ຕຽງນອນລາວຢາກນ້ອຍ ພີ່ນ້ອງເອີຍ. ຕ້ອງເອົາອີກຕຽງໜຶ່ງມາຕໍ່ກັນ ແລ້ວກະປູເສື່ອນອນ ຄືວ່າແຫຼະ ມັນ ຖ້າເອົາໃຫຍ່ຫຼາຍບັດ ມັນເຕັມຫ້ອງເນາະນ້ອງເນາະ. ໂດຍ. ເຕັມຫ້ອງ ນອນຜູ້ດຽວສ່ຳນີ້ກ່ອນ ເອົາລູກເອົາເມຍສາກ່ອນ ຈັ່ງຂະຫຍາຍໃໝ່ເດີ. ໂດຍ. ເອົາ ໄປກ່ອນ ໂດຍ ສ່ຳມື້ນີ້ ສະບາຍດີ. ສະບາຍດີ ຫາອາບນ້ຳອາບທ່າ. ໂດຍ. ບໍ່ກ້າອາບແລ້ວ ເຮົາໄປອາບນ້ຳຫ້ວຍໜາວເດ້ນີ້ ພີ່ນ້ອງເອີຍ ເນາະ. ມີແຕ່ຖ້າໃຫ້ມັນແດດກ່ອນ ອາບນ້ຳຫ້ວຍມັນຫວານ. ໄປຊະພີ່ນ້ອງ ຂໍຕົວລ່ຳລາພ້ອມນ້ອງສອນເລີຍແລ້ວກັນມື້ນີ້ ພີ່ນ້ອງເອີຍເນາະ. ຍິນດີ ແລະ ດີໃຈໄດ້ລົດ ໄດ້ອັນນີ້ແຫຼະ ພີ່ນ້ອງເອີຍ ໄດ້ຕູ້ເຢັນເດີເນາະ. ເງິນເດືອນຈາກຊື້ລົດ ນ້ອງເພິ່ນວ່າຢາກໄດ້ຕູ້ເຢັນ ກໍຈັດໃຫ້ເພິ່ນ ພີ່ນ້ອງເອີຍເນາະ. ທາງເອື້ອຍໃຈດີເຮົາ ກໍຂອບມຸກຂອບໃຈທາງເອື້ອຍໃຈດີ ຜ່ານທາງຊ່ອງຂອງບ່າວບຸນບ້ານປ່າເນາະ. ຂໍໃຫ້ຢູ່ດີມີແຮງເດີເອື້ອຍເດີເນາະ ຂໍໃຫ້ມີຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ໄປທາງໃດດ້ວຍຄວາມຕະຫຼອດປອດໄພ ໝັ້ນຍືນ ໝັ້ນຍືນເນາະ. ເອົາ ໄປແລ້ວມື້ນີ້ພີ່ນ້ອງ ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ. ບາຍ.